ໂອ້ ເປັນຕາກິນອີ່ຫຼີ. ຈັ່ງໃດທຸກຄົນເຄີຍກິນຢູ່ບໍ່ແບບນີ້? ບ້ານພີ່ນ້ອງເຄີຍເຮັດກິນຢູ່ບໍ່ພີ່ນ້ອງ? ຫໍ່ເຂົ້າຕົ້ມໃສ່ໃນຖົ່ວດຳ. ມື້ນີ້ບໍ່ມີໝາກກ້ວຍ. ລອງເຮັດລອງຊີມກັນເດີທຸກຄົນເດີ. ແຊບໆນຳກັນເດີພີ່ນ້ອງ. ພາທຸກຄົນຫໍ່ເຂົ້າຕົ້ມແບບລາວໆ ແບບບູຮານເດີທຸກຄົນເດີ. ຊິໃສ່ໃນໝາກຖົ່ວຫຼາຍໆ ພີ່ນ້ອງ ມື້ນີ້. ໂຕນີ້ຄືໂຕເພີ່ມລົດຊາດເດີທຸກຄົນ. ຖ້າຢາກໃຫ້ມັນມີລົດຊາດຫວານ ເຮົາກໍເຕີມນ້ຳຕານເຂົ້າໄປ ເພາະວ່າເຂົ້າຕົ້ມນີ້ເຮົາຊິຕົ້ມກິນແບບວ່າເຮົາຊິບໍ່ໄດ້ໃສ່ຫຍັງນະ. ນັບແຕ່ເຂົ້າຊື່ໆ ແລ້ວມັນຊິບໍ່ມີລົດຊາດອີ່ຫຍັງທຸກຄົນ. ມັນກໍຊິມີລົດຊາດແຕ່ແບບວ່າຫອມໆ ໃບຕອງໜ້ອຍໜຶ່ງນະ. ອັນນີ້ຖ້າເຮົາຢາກໃຫ້ມັນຫວານກໍຄືນ້ຳຕານເຂົ້າໄປເລີຍ. ມື້ນີ້ຫໍ່ເຂົ້າຕົ້ມໃນຖົ່ວດຳເດີທຸກຄົນ ຊິບໍ່ມີກ້ວຍ. ຈິງໆກໍໃສ່ຫັ້ນແຫຼະກ້ວຍ ແຕ່ບັງເອີນວ່າມັນບໍ່ມີ ກໍເລີຍໃສ່ເລີຍຕອນນີ້. ນີ້ເປັນໃບຕອງທີ່ເຮົາລ້າງທຳຄວາມສະອາດແລ້ວເດີທຸກຄົນ. ບໍ່ແມ່ນລ້າງ ເປັນໃບຕອງທີ່ເຮົາເຊັດແລ້ວຮຽບຮ້ອຍ. ຫໍ່ກໍງ່າຍໆແບບນີ້ ຫໍ່ເຂົ້າຕົ້ມແບບບູຮານ ບູຮານ. ພັບກີບໄວ້ ພັບຫົວ ພັບທ້າຍ ແບບນີ້ແຫຼະ ງ່າຍໆແບບນີ້ແຫຼະ. ຍັງຊິເມືອໃສ່ເຮົາຂຶ້ນມາພາຢູ່ເບິດ. ໜີບກັນຊີ້ແລ້ວກໍມັດ. ແລ້ວແຫຼະທຸກຄົນ ຫໍ່ເຂົ້າຕົ້ມແບບລາວໆ ແບບດັ້ງເດີມກໍຊິເປັນປະມານນີ້ແຫຼະ. ເຮົາຊິນຳໄປຕົ້ມກ່ອນ ຊິຕົ້ມປະມານ 2 ຊົ່ວໂມງພຸ້ນແຫຼະພີ່ນ້ອງ. ໄປ ໄປຕົ້ມກັນເລີຍ. ກ່ອນເຮົາຊິເອົາອັນເຂົ້າຕົ້ມລົງ ເຮົາຕ້ອງເອົາໃບເຕີຍລົງຊະກ່ອນທຸກຄົນ ເພາະວ່າມັນຊິເພີ່ມຄວາມຫອມໃຫ້ເຂົ້າ. ມັນຕ້ອງເອົາລົງທາງພື້ນມັນເດີ ມັນຈະກະຈາຍຄວາມຫອມໃຫ້ທົ່ວໝໍ້ໄປເລີຍ. ຕົ້ມໄປປະມານ 2 ຊົ່ວໂມງແລ້ວ. ມາ ບາດນີ້ຊິມາໄຂໃຫ້ທຸກຄົນເບິ່ງ ເປັນຈັ່ງໃດ ໜ້າກິນຫຼືບໍ່? ມາລຸ້ນກັນທຸກຄົນ ຕອນຮ້ອນໆນີ້ເລີຍ. ວ້າວ ອ້າຍເນາະ ຊິແກະໃຫ້ທຸກຄົນ. ຮ້ອນໆ ເປັນຈັ່ງໃດໜ້າຕາ? ໂອ້ ເປັນຕາກິນອີ່ຫຼີ. ເປັນໄງທຸກຄົນເຄີຍກິນຢູ່ບໍ່ແບບນີ້? ບ້ານພີ່ນ້ອງເຄີຍເຮັດກິນຢູ່ບໍ່ພີ່ນ້ອງ? ຫໍ່ເຂົ້າຕົ້ມໃສ່ໃນຖົ່ວດຳ. ມື້ນີ້ບໍ່ມີໝາກກ້ວຍ. ລອງເຮັດລອງຊີມກັນເດີທຸກຄົນເດີ. ແຊບໆນຳກັນເດີພີ່ນ້ອງເດີ. ໄປໆໆ ມາ ມາກິນນຳກັນເດີທຸກຄົນເດີ.